ກິນບໍ່ຂະໜົມ? ໂດຍ. ກິນ. ກິນ ຮ້ອງເພງເບິ່ງດູ ຮ້ອງເພງໃຫ້ອ້າຍຟັງເບິ່ງດູນີ້ ຮ້ອງເພງໃຫ້ອ້າຍຟັງ ອ້າຍຈະເອົາໃຫ້ໝົດເລີຍ. ຖ້າບໍ່ຮ້ອງເພງນີ້ອ້າຍບໍ່ໃຫ້ແຫຼະ ກິນຂະໜົມນະ. ຮ້ອງເພງກະໝູ່ມື້ນັ້ນຫັ້ນວ່າຈັ່ງໃດ? ເອົາ ຮ້ອງເພງເບິ່ງດູ. ຊ່າງບໍ່? ຮ້ອງໜ້ອຍດຽວກໍໄດ້ ມາ ຮ້ອງແລ້ວກໍອ້າຍຈະເອົາຂະໜົມໂຕນີ້ໃຫ້ເປັນລາງວັນ. ເພງກະໝູ່ອັນມື້ຮ້ອງມື້ນັ້ນຫັ້ນນະ ວ່າຈັ່ງໃດ? ລືມແມ່ກໍລືມ. ນີ້ພີ່ນ້ອງເນາະ ມາເຈີນ້ອງລິນທອນຢູ່ບ້ານນີ້ເນາະພີ່ນ້ອງ ຢູ່ໃນບ້ານບ່ອນທີ່ວ່ານ້ອງລິນທອນເພິ່ນເຂົ້າໂຮງຮຽນ. ສະບາຍດີແມ່ລູກ? ສະບາຍດີ. ໂດຍ ບໍ່ເມືອ ບໍ່ເມືອ ບໍ່ເມືອເຮືອນຫາແມ່? ເຂົ້າຮຽນມື້ແລງ. ມື້ແລງເຂົ້າໂຮງຮຽນ. ໂດຍ. ຕອນໃດເມືອຊັ້ນ? ມື້ອື່ນ. ມື້ອື່ນ. ໂດຍ. ໂອ້ ນີ້ ອ້າຍຊື້ເຄື່ອງນີ້ຄວາມຫຼາຍ ອ້າຍເອົາໄປປະຢູ່ເຮືອນເດີ. ໂດຍ. ແລ້ວມື້ອື່ນແລ້ວຄ່ອຍເມືອກິນຢູ່ເຮືອນເດີ. ໂດຍ. ຕອນເຊົ້າມື້ອື່ນກໍບໍ່ໄດ້ເມືອ. ຕອນເຊົ້າມື້ອື່ນກໍບໍ່ໄດ້ເມືອ. ເປັນຫຍັງເດ? ເປັນຫຍັງ? ແມ່ກັບຕຸນຕອກກໍຢູ່ເຮືອນ. ໂດຍ. ໂດຍ. ກິນຂະໜົມ ເອົາໄປເອົາໄໝລູກ? ໄປ ກິນຂະໜົມຍັງກໍໄປເອົາໄປ. ພໍດີຄູດອຍມາຊື້ເຄື່ອງຢູ່ນີ້ເນາະພີ່ນ້ອງ ນີ້ ມາຊື້ຢຳໆ ຊື້ປອງປາ ເພື່ອທີ່ວ່າຈະໄປໃຫ້ນ້ອງຕຸນຕອກກັບນ້ອງລິນທອນພີ່ນ້ອງເນາະ. ແຕ່ວ່າມາເຈີນ້ອງລິນທອນຢູ່ນີ້ ກໍເລີຍຈະຊື້ຂະໜົມໃຫ້ນ້ອງລິນທອນ. ພໍແລ້ວ ຕຸ່ມດີແລ້ວ ຕຸ່ມ ໂດຍ ດີແລ້ວ. ໂດຍ. ອໍ ດຽວນີ້ບໍ່ຄັນບໍ່ອໍແລ້ວເນາະ. ໂດຍ. ດີແລ້ວເນາະພີ່ນ້ອງນີ້. ໂອ້ ດີແລ້ວກໍຕັ້ງໃຈເຂົ້າໂຮງຮຽນເດີ ຕັ້ງໃຈ ໂດຍ ຮຽນເດີ. ໂດຍ. ຄືເທົ່າໃດເອື້ອຍ? 15,000 ກີບ. 15,000 ກີບ. ເອົາ ໃສ່ຖົງຢາແລ້ວກໍໄປໂຮງຮຽນ. ດຽວນີ້ຈະໄປໂຮງຮຽນ ໄປຫຍັງ? ໄປຫາໝູ່. ໄປຫາໝູ່. ອາບນ້ຳແດ່ເນີ ຮອດຕອນແລງແລ້ວກໍອາບນ້ຳແດ່ເນີ. ໂອເຄພີ່ນ້ອງ ຊັ້ນເຮົາຈະໄດ້ເດີນທາງຕໍ່ກ່ອນ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະປັດຈຸບັນເນາະ ຄູດອຍຢູ່ລະຫວ່າງການເດີນທາງ ກະຄືຢູ່ເມືອງຫ້ວຍຊາຍ ໄປຫາເມືອງຜາອຸດົມພີ່ນ້ອງເອີຍເນາະ. ແລ້ວກະມື້ນີ້ຄູດອຍກະຈະມາແວະຫານ້ອງຕູນຕອກ ນ້ອງລິນທອນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ກະຄືນ້ອງລິນທອນນີ້ ຄູດອຍກະເຫັນ ກະຄືເຈີຢູ່ໝູ່ບ້ານພຸ້ນແລ້ວ ເປັນທີ່ຮຽບຮ້ອຍເນາະ. ກະຄືນ້ອງລິນທອນນີ້ ກະຄືຫຼັງຈາກຄູດອຍພາໄປຫາໝໍ ດຽວນີ້ກະຄືອາການອອກ ກະຄືຕຸ່ມອີສຸກອີໃສນະ ຄືດີແລ້ວ ແຕ່ວ່າອາການໄອຍັງບໍ່ດີເທື່ອພີ່ນ້ອງເອີຍເນາະ. ກະດຽວນີ້ລະແມ່ນຄູດອຍຢູ່ຕໍ່ໜ້າທາງເຂົ້າ ກະຄືບ້ານຂອງນ້ອງຕູນຕອກ ນ້ອງລິນທອນພີ່ນ້ອງເອີຍເນາະ ເພື່ອທີ່ວ່າຈະເຂົ້າໄປຫານ້ອງຕູນຕອກກັບເອື້ອຍພອນພີ່ນ້ອງເນາະ. ກໍຄືມື້ນີ້ມີຜູ້ໃຫຍ່ໃຈບຸນເພິ່ນພີ່ນ້ອງເອີຍເນາະ ກະຝາກເງິນມາທາງຄູດອຍພີ່ນ້ອງເອີຍ ໃຫ້ຄູດອຍນີ້ກໍຄືຊື້ເຂົ້າປາອາຫານແຫ້ງ ຫຼືວ່າເອົາເງິນສົດໃຫ້ກັບເອື້ອຍພອນ ເພື່ອທີ່ວ່າຈະຊ່ວຍຄ່າຮັກສາ ຫຼືວ່າຄ່າທີ່ວ່າ ເວລາທີ່ວ່ານ້ອງຕູນຕອກ ນ້ອງລິນທອນເພິ່ນປ່ວຍຫັ້ນນະ ແລ້ວກໍໃຫ້ເອື້ອຍພອນເອົາເງິນຈຳນວນນີ້ນີ້ໄປຫາໝໍເນາະ. ນີ້ກະເສັ້ນທາງກະ ໂອ້ໂທ້ ພີ່ນ້ອງ ເບິ່ງແຕ່ລົດຢູ່ທາງພຸ້ນແຫຼະ. ຂີ້ຝຸ່ນກຸບເລີຍພີ່ນ້ອງເອີຍ. ພຸ້ນ ປາໂທ້ ເນາະ ນີ້ ຄູດອຍນີ້ບໍ່ໃຫ້ວ່າເລີຍພີ່ນ້ອງເອີຍເນາະ. ນີ້ເນາະ ກະຄືຄູດອຍກະຢາກຊື້ມາຫຼາຍຢ່າງຢູ່ພີ່ນ້ອງ ແຕ່ວ່າເນື່ອງຈາກທາງມັນໄກ ແລ້ວກະທາງມັນກໍລຳບາກຕື່ມ ມັນບໍ່ເປັນທາງລາດຢາງພີ່ນ້ອງ ມັນເປັນທາງລູກລັງ ທາງດິນແດງເນາະ. ອີກຢ່າງຄູດອຍກໍໃຊ້ມໍເຕີໄຊແດ່ພີ່ນ້ອງ ແລ້ວກະຖ້າຈະຊື້ເປັນປະເພດໄຂ່ປະເພດເອີຍນີ້ກໍຄືມັນຈະແຕກເນາະ ຖ້າມັນລຳບາກ. ຄູດອຍກໍເລືອກຊື້ເປັນປະເພດອາຫານແຫ້ງເນາະ ເປັນຍຳໆ ເປັນປອງປາແບບນີ້ຫັ້ນນະ ເພາະວ່າເຮົາໄປທາງໃດມັນກໍໄດ້ຫັ້ນນະພີ່ນ້ອງເນາະ. ແລ້ວກໍຊື້ຫຼາຍກໍບໍ່ໄດ້ ກໍຄືຕ່າງມາມັນລຳບາກພີ່ນ້ອງເນາະ ກໍຊື້ມາເທື່ອລະໜ້ອຍແບບນີ້ເນາະ. ນີ້ ໂຕນີ້ຈະເປັນຍຳໆປອງປາເນາະ. ດຽວເຮົາຈະຂຶ້ນໄປຫານ້ອງຕຸ້ນຕອກ ບໍ່ຮູ້ວ່າຈະຢູ່ເຮືອນຫຼືບໍ່ພີ່ນ້ອງເອີຍເນາະ. ນີ້ ມາສຸດແລ້ວກໍຄືບ່ອນນີ້ ຮົ້ວນີ້ກໍຄືບໍ່ມີ ແຕ່ວ່າມື້ນີ້ນີ້ມີພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ກະຕອນນີ້ເຮົາໄດ້ມາຮອດຢູ່ທີ່ບ້ານຂອງນ້ອງຕຸ້ນຕອກເປັນທີ່ຮຽບຮ້ອຍເນາະ. ນີ້ ປະຕູເປີດໄວ້ ເຊະ ປາໂທ້ ໂດຍ ສະບາຍດີ ເກັບຫຍັງ ໂດຍ ປາໂທ້ ຄືວ່າເຫື່ອໄຫຼໄຄຍ່ອຍແທ້ວ່າ. ໄປຫຍັງມາເດ້? ບໍ່ໄດ້ໄປຫຍັງ ບໍ່ໄດ້ໄປຫຍັງ. ບໍ່ ປາ ດີແລ້ວເຈັບ ດີແລ້ວ ດີແລ້ວ. ບໍ່ຄັນແລ້ວບັດນີ້? ບໍ່. ອໍ ເພິ່ງ ເພິ່ງ ນີ້ຍັງຄັນຢູ່. ໂອ້ ອອກສາຍ ອອກສາຍ ຂ້ອຍມັນຍັງໃນນີ້. ເປັນຈັ່ງໃດ ເຈົ້າກໍດີແລ້ວເຈົ້າ? ເຈົ້າກໍດີແລ້ວ ເປັນໄຂ້ເປັນໄອກໍດີແລ້ວ? ດີແລ້ວ. ມີສອງມື້ສາມມື້ນີ້ ໂອ້ ເປັນຫວັດ ນັ່ງຕັດແທນອັນວ່າ. ໂດຍ ໂອ້ ແຂນ ໂອ້ ອັດອັນນັ້ນ ຫັກໝົດ. ນ້ອງລິນທອນນີ້ກະຕຸ່ມນີ້ດີແລ້ວເນາະ ແຕ່ວ່າຍັງໄອແມ່ນບໍ່? ໄອອັນກໍ ໄອກໍດີ ມັນບາດອັນຕຸ່ມອັນນັ້ນຫັ້ນກໍຫັກໝົດແລ້ວ. ເມື່ອກີ້ຂ້ອຍກໍເຈີນ້ອງລິນທອນຢູ່ພຸ້ນແຫຼະ ຢູ່ອັນ ປາໂທ້ ຫາວນອນໄດ້. ເອົາຕັ້ງອັນໃຫຍ່ແມ່ ຕັ້ງອັນໃຫຍ່ສູງຫັ້ນ ມັນຕັ້ງໜ່ວຍນີ້. ປາໂທ້ ເອົາຕັ້ງມາໃຫ້ ໂດຍ ຂອບໃຈເດີ. ໄປຫຍັງທຸກມື້ ເຈົ້າໄປຫຍັງທຸກມື້? ມື້ວານນີ້ໄປເສຍຫຍ້າສວນ. ມື້ວານໄປເສຍຫຍ້າສວນ. ສວນຢູ່ໃສເດ້? ສວນເໜືອພຸ້ນ ເສຍແລ້ວກໍເສຍອື່ນ. ອໍ ຊິປູກໝາກເຜັດ. ອັນນີ້ລະວ່າຈະໄປເສຍສຳນອກຫັ້ນ. ອໍ ໂດຍ ຖ້າມັນພໍ ຈະໄດ້ປຶ້ມສຳນອກຄົວໄປແລ່ນແຫຼະ. ບໍ່ວ່າຫາຈະມື້ສອງມື້ນີ້ໂອ ຖ້າເມືອນຳປູມັນ. ວ່າຈະຍ່າງເມືອກອກລົດໂດຍສານ ຄັນບໍ່ມີເງິນເສຍ. ໂດຍ ຕຸນຕອກກໍຊິເມືອນຳແມ່ບໍ່? ເມືອ. ອໍ ສະແດງວ່າຖ້າໄປພຸ້ນ ແມ່ບໍ່ໃຫ້ຢູ່. ຈິຢູ່. ສົມມຸດວ່າແມ່ໄປພຸ້ນ ແມ່ໄປນອນດູ ລູກຢູ່ຄົນດຽວຢ້ານບໍ່? ມັນຢ້ານນາຍ. ບໍ່ຢ້ານ. ບໍ່ ຢູ່ນຳນາໄພ. ໃສນາໄພ ຢູ່ໃສນາໄພ? ຢູ່ຕູບເໜືອ. ຢູ່ຕູບເໜືອ. ໂດຍ. ນາໄພກໍຢູ່ຕູບເໜືອ. ມັນເພິ່ນໄປແມ່ມັນແລ່ນ ຢູ່ເພິ່ນຖິ້ມຢູ່ແມ່ມັນໃຫ້ຄືວາງແລ້ວຫັ້ນ. ບໍ່ອາບນ້ຳກະ ອາບນ້ຳແລ້ວ ມື້ວານກໍອາບນ້ຳຢູ່. ອາບ ອາບ. ເຮົາກໍເລີຍວ່າ ໄປແມ່ນຫຍັງ ໄປຊອກແນວຂາຍກຳແລ້ວ ໄດ້ໄປເສຍຫຍ້າສວນ ໄປຕັດເຕົ້າຂາຍເຂົານີ້ ເອົາເງິນຫານີ້ ໂອ້ ຕັດທາງໄວ້ຫົກເຂດນີ້ກໍບໍ່ມີ. ໂດຍ ໄປນອນຮັກດີພຸ້ນ ສວນເຂົາໄປຕັດ. ກະຄືຂ້ອຍມາມື້ນີ້ ມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ ແລ້ວກະນີ້ຂ້ອຍກະຊື້ໂຕນັ້ນມາ ດຽວຈະເອົາມາໃຫ້ກັນ. ດຽວເອົາຂະໜົມໄປໃຫ້ນ້ອງຕູນຕອກກ່ອນພີ່ນ້ອງເອີຍເນາະ. ດຽວຕົວນີ້ນະ ທາງນີ້ ເດີ ໃສ່ເບິ່ງ ໄປນຳພໍ່ໜຸ່ມເດີຕິ ໄປນຳພໍ່ໜຸ່ມເດີຕິ ນີ້ ປ້ານັ້ນ ຢູ່ນັ້ນຫັ້ນ ຢູ່ນີ້ມີ ໂອ້ຍ ອີ່ທອດ ເພິ່ນລັກ ໂປ່ງປາ ກິນໝົດຜູ້ດຽວ ໂປ່ງປາສອງແພັກ ແລ້ວກໍຍຳ ຍຳກໍສອງແພັກຄືກັນ ຕົວນີ້ປະໄວ້ທີ່ເຍື່ອ ເຊະ ເຊະລາຍ ເຊະ ໄປເຊະ ມາມີ ເອົາໄວ້ ໂທມານີ້ເນາະ ກໍຄືຂ້ອຍຢາກຊື້ມາຫຼາຍ ຢາກຊື້ເປັນປະເພດໄຂ່ ເປັນປະເພດເອີຍແດ່ ແຕ່ວ່າໄຂ່ ເນື່ອງຈາກວ່າທາງມັນລຳບາກຫັ້ນນະ ຖ້າເຮົາຊື້ມາ ເຮົາຕິວມາ ມັນກໍຊິແຕກ ຂ້ອຍກໍເລີຍຊື້ໂຕນີ້ ເພາະໂຕນີ້ເຮົາໄປທາງໃດມາໃສມັນກໍສະບາຍຫັ້ນນະ ຊື້ໄຂ່ໄປມັນຈະໄດ້ເອົາແມ່ນຫຍັງ ດີໃຈບໍ່ລູກ? ດີໃຈບໍ່? ຊິໄດ້ກິນຍຳໆ ດີໃຈບໍ່? ໂດຍ ດີໃຈ ຮ້ອງເພງເບິ່ງດູ ຊ່າງບໍ່ຮ້ອງເພງ? ຕົວະ ຮ້ອງເພງເບິ່ງດູນີ້ ຢູ່ນີ້ນີ້ຍັງມີຂະໜົມນີ້ ປາໂທ້ ກິນບໍ່ຂະໜົມ? ໂດຍ ກິນ ກິນ ຮ້ອງເພງເບິ່ງດູ ຮ້ອງເພງໃຫ້ອ້າຍຟັງເບິ່ງດູນີ້ ຮ້ອງເພງໃຫ້ອ້າຍຟັງ ອ້າຍຈະເອົາໃຫ້ໝົດເລີຍ ຖ້າບໍ່ຮ້ອງເພງນີ້ອ້າຍບໍ່ໃຫ້ແຫຼະ ກິນຂະໜົມນະ ຮ້ອງເພງກໍໝູ່ມື້ນັ້ນຫັ້ນວ່າຈັ່ງໃດ ເອົາ ຮ້ອງເພງເບິ່ງດູ ຊ່າງບໍ່? ຮ້ອງໜ້ອຍດຽວກໍໄດ້ ມາ ຮ້ອງແລ້ວກໍອ້າຍຈະເອົາຂະໜົມໂຕນີ້ໃຫ້ເປັນລາງວັນ ເພງກໍໝູ່ອັນມື້ຮ້ອງມື້ນັ້ນຫັ້ນນະ ວ່າຈັ່ງໃດ ລືມແມ່ກໍລືມ ຊ່າງຮ້ອງບໍ່? ຊິຮ້ອງບໍ່? ກິນບໍ່ຂະໜົມ? ປາດກຸນຫັ້ນນະ ກິນບໍ່ຂະໜົມ? ຮ້ອງກໍ ຮ້ອງລົງເບິ່ງ ປາດກຸນ ມາ ຮ້ອງເບິ່ງ ມາ ເຮັດຈັ່ງໃດ? ຮ້ອງແຫຼະ ຈະເອົາຂະໜົມໂຕນີ້ໃຫ້ເລີຍ ຖ້າຮ້ອງເພງນະ ບໍ່ຮ້ອງເພງນີ້ບໍ່ໄດ້ກິນແລ້ວ ຂະໜົມນີ້ ຊິເອົາໄປເມືອງພາພຸ້ນ ລອງເບິ່ງ ລອງເພງກໍໝູ່ປາດກຸນເບິ່ງ ຮ້ອງບໍ່? ຮ້ອງບໍ່? ຮ້ອງ ບໍ່ຮ້ອງ ຖ້າບໍ່ຮ້ອງຈະເອົາຂະໜົມໄປປະຢູ່ລົດເດ້ ບໍ່ໃຫ້ເດ້ຂະໜົມນະ ຮ້ອງ ຢ້ານບໍ່ໄດ້ຂະໜົມມາຕົວຮ້ອງ ຮ້ອງ ເອົາ ບໍ່ຮ້ອງ ບໍ່ຮ້ອງແລ້ວຂະໜົມລະບໍ່ຕ້ອງກິນເດີ ເດີ ບໍ່ຮ້ອງແລ້ວຂະໜົມບໍ່ຕ້ອງກິນເດີ ຂະໜົມໄປປະເນາະ ໄປປະ ໄປໃຫ້ອັນເດັກນ້ອຍຢູ່ເມືອງພາພຸ້ນເນາະ ເນາະ ເອົາໄປໃຫ້ອັນເດັກນ້ອຍຢູ່ເມືອງພາພຸ້ນເນາະ ຂະໜົມເນາະ ເອົາ ຮ້ອງເບິ່ງ ຮ້ອງເບິ່ງ ສອງສາມຄຳກໍໄດ້ ມາ ຮ້ອງມາ ເປັນຈັ່ງໃດ? ວ່າເບິ່ງ ບໍ່ຮ້ອງນະ ບໍ່ຮ້ອງ ຮ້ອງເບິ່ງ ບໍ່ຮ້ອງກໍບໍ່ໄດ້ຂະໜົມແຫຼະ ຮ້ອງໃຫ້ລຸງຟັງເບິ່ງ ຮ້ອງເບິ່ງ ຄືກັນ ຮ້ອງບໍ່ຮ້ອງ? ບໍ່ຮ້ອງບໍ່ໄດ້ຂະໜົມແຫຼະ ລຸງກໍຟັງ ໝູ່ຄືນະໃຜຫັ້ນ ບໍ່ຮ້ອງບໍ່ໄດ້ຂະໜົມແຫຼະ ບໍ່ກິນລະຕິຂະໜົມ? ກິນບໍ່ຂະໜົມ? ກິນຂະໜົມ ເບິ່ງອັນນັ້ນ ມື້ນັ້ນຫັ້ນວ່າ ຊອກເບິ່ງກິນຂະໜົມໄດ້ຖົງໜຶ່ງ ເບິ່ງຍັງເຫຼືອສີ່ຖົງໄດ້ ມັນລັກກິນຍາມໃດຮູ້ໝູ່ ຂີ້ລັກ ນອນຕອນຄ່ຳແລ້ວມັນເມື່ອຍໆ ລັກເອົາມັນ ນ້ອງຕຸນຕອກຂີ້ລັກ ຂ້ອຍກັບພີ່ທອນບໍ່ໄດ້ກິນຊ້ຳ ກິນນ້ຳຕົ້ມ ບໍ່ກິນແລ້ວຂະໜົມ ບໍ່ກິນແລ້ວຂະໜົມ ກິນບໍ່ກິນ? ຮະ? ກິນບໍ່ກິນ? ກິນກໍຮ້ອງເພງ ບໍ່ຮ້ອງເພງກໍບໍ່ໃຫ້ກິນ ບໍ່ຮ້ອງເພງກໍບໍ່ໃຫ້ກິນແຫຼະ ຕັ້ງເມັດປີ້ງກໍດູດເບິດ ເອົ້າ ພໍ່ບໍ່ສ້າງແປງຕັງ ພໍ່ບໍ່ສ້າງແປງຕັງ ໃຜສ້າງຊັ້ນ? ແມ່ ແມ່ສ້າງ ຕຸນຕອກດູບໍ່ສ້າງ? ບໍ່ ບໍ່ສ້າງບໍ່ຕ້ອງນັ່ງ ໂອ້ ບໍ່ໃຫ້ນັ່ງ ໂອ້ ບໍ່ສ້າງ ຮ້ອງບໍ່? ເອົາ ຮ້ອງເບິ່ງ ຄຳລະປາດກົນ ເອົາ ອ້າວ ລອງລວມເບິ່ງ ນ້ຳນີ້ມອງໝົດ. ໂອເຄ. ໂດຍ ນີ້ ມື້ໜ້ານີ້ຊ້ອມຮ້ອງເພງເດີ ຮຽນຮ້ອງເພງໄວ້ເດີ. ມື້ໜ້າມານີ້ຈະໃຫ້ຮ້ອງເພງເດີ. ມື້ໜ້ານີ້ຖ້າບໍ່ຮ້ອງເພງນີ້ຈະບໍ່ເອົາຂະໜົມໃຫ້ເດີ. ດຽວນີ້ລະແມ່ນຮຽນຮ້ອງເພງເດີ. ຈື່ຕິ? ເພິ່ນເວົ້າຄຳຫົວ. ກໍຄືຜູ້ໃຫຍ່ເພິ່ນຝາກເງິນມາໃຫ້ເຈົ້າກັບລູກ ອີ່ພອນ ກະເພິ່ນບໍ່ປະສົງອອກນາມ ເປັນຜູ້ໃຫຍ່ໃຈບຸນເພິ່ນ ເພິ່ນບໍ່ປະສົງອອກນາມນີ້ ເພິ່ນຝາກມາ 5,000 ບາດ 5,000 ບາດ ປ່ຽນເປັນເງິນກີບມັນຖືກຢູ່ 360,000 ແລ້ວບັດນີ້ຂ້ອຍຊື້ ກໍຄືປອງປາຕາມນີ້ລະແມ່ນ 620,000 ມາບວກໂຕນີ້ເປັນຢູ່ ໂຕນີ້ພໍດີໝົດ 700,000. ເຫັນຂ້ອຍວ່າມື້ນັ້ນວ່າ ປ້າລືມບອກລຸງ ໂອ້ ຍາມມາລູກເມືອງພາບເພິ່ນຊື້ເອົາຊີ້ນມາແນວໂລໜຶ່ງ ຢາກກິນຊີ້ນປາ. ຊັ້ນຂ້ອຍຈະເອົາເງິນປະໃຫ້ເຈົ້າ ແລ້ວກະຂ້ອຍຈະເອົາເມືອພຸ້ນແດ່ ປະມານ 200,000 ຫຼືວ່າ 300,000 ແລ້ວກະຕອນມາແລ້ວກະຂ້ອຍຈະຊື້ຊີ້ນມາປະໃຫ້ເຈົ້າ ມາໄວ້ໃຫ້ເຈົ້າ. ຂ້ອຍອີກສອງມື້ ປະມານມື້ນີ້ວັນທີ 4 ເນາະ ວັນທີ 4 ວັນທີ 5 ມື້ນີ້. ເຂົາໄດ້ມື້ໄດ້ ເຂົາບອກຕັດເຕົ້ານີ້ ເຂົາກໍຈະຕັດໄຂ່ໃຫ້ເຂົານີ້ ໂດຍ ເອົາເງິນໄປຊື້ເຂົ້າກິນ. ມື້ອື່ນມື້ຮືນີ້ເຈົ້າບໍ່ອັນນັ້ນ ເຈົ້າບໍ່ຢູ່ຊັ້ນ. ບໍ່ຮູ້ແຫຼະ ເຂົາລະບອກຂ້ອຍຕັດເຕົ້າທີຫຍັງ. ມື້ນີ້ວັນທີ 4 ເນາະ ດຽວຂ້ອຍຈະອັນນັ້ນກ່ອນ ເບິ່ງ 700,000 ເນາະ. ນະ ເຂົາເລີ່ມຫຼິ້ນບຸນໃນວັນທີຫຍັງ? ຫຼິ້ນບຸນປະມານວັນທີ 10 ປາຍພຸ້ນແຫຼະ. ເບິ່ງ 3,060,000. 3 ລ້ານ. ຂ້ອຍວ່າຈະມາສົ່ງໃໝ່ນະ ວ່າຖ້າປູມາ ຈະເມືອນຳລາວ ມາແລ້ວ ສົ່ງປະຫັດ ມອບໃຫ້ເຂົາກຸ່ມຫັ້ນ ຍັງບ່ອນມອບເຂົາກຸ່ມຫັ້ນ ໃນບ້ານເຂົາເບິ່ງແລ້ວ ມອບໄປສົ່ງໃຫ້ກຸ່ມ ສົ່ງໃຫ້ກຸ່ມແລ້ວ ເຮົາບໍ່ໄດ້ປຶ້ມສຳມະໂນຄົວມື້ນັ້ນຫັ້ນ ກະ ລົບໃຫ້ 700,000. ກິນເປັນຫຍັງ? ມື້ນັ້ນເງິນອັນເກົ່າໃຫ້ຂ້ອຍວາງແລ້ວຫັ້ນ ຕົວພັນອີ່ໝົດໃໝ່ນີ້ ໃສ່ເຂົ້າຈຳການຢູ່ພຸ້ນ ໃສ່ຄຸ້ມພຸ້ນນະ 150,000 ບໍ່ໃສ່ຢູ່ຫັ້ນ ແລ້ວເຂົາວ່າ 600,000 ຂ້ອຍຂໍໃຫ້ 400,000 ປາຍ ແລ້ວກໍມາເຊັນນຳໃນບ້ານຢູ່ໃນຫັ້ນ. ເງິນມັນຈະເຫຼືອຢູ່ 2,360,000. ດຽວຂ້ອຍຈະເອົາອັນປະນຳເຈົ້ານີ້ກໍຄື 2 ລ້ານ ແລ້ວຂ້ອຍຈະເອົາ 360,000 ນີ້ເມືອຊື້ຊີ້ນ ແລ້ວມື້ຮືແລ້ວຂ້ອຍມາແລ້ວກໍຈະເອົາມາໃຫ້ເນີ. ໂດຍ. ເພາະວ່າຢູ່ທາງພີ້ມາ ມັນບໍ່ມີ ມັນບໍ່ມີ ມັນບໍ່ກາຍຕະຫຼາດອັນເດ ມັນໄກແດ່ ຊື້ຢູ່ຊາຍພຸ້ນມາກະໄລຍະທາງມັນໄກ ກະຢ້ານມັນເໝັນຫັ້ນນະ. ໄກໂພດ ຊາຍ ດຽວຊີ້ນນ້ອຍຊາຍເພິ່ນຕັ້ງຫວ່ານແລ້ວມັນຈຶ່ງນ້ອຍນີ້. ມັນແພງເດ້ຢູ່ພຸ້ນ ແພງເລີຍ ເມືອງພາຍເຮົານີ້ ຂະໜາດວ່າເຫັນຊີ້ນວາງແລ້ວຫັ້ນ ໄປສົ່ງໃໝ່ພ້ອມມັນຢູ່ຄາສິໂນພຸ້ນ ແລ້ວກະ ມາສົ່ງໃໝ່ນີ້. ຕົວນີ້ 1 ລ້ານ. ຈັກເຂົາກຸ້ມເອົາເທົ່າໃດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ 2 ລ້ານ. ຕົວນີ້ກະປະແຮ່ຄີງເຈົ້າແດ່ ເວລາກໍຄືມື້ນັ້ນຫັ້ນ ເວລາລູກເຈັບລູກປ່ວຍກໍເອົາເງິນຕົວນີ້ໄປໂຮງໝໍ. ມື້ນັ້ນຖ້າຂ້ອຍບໍ່ມານີ້ ດຽວນີ້ຍັງບໍ່ດີເທື່ອແມ່ນນະ. ໂດຍ ແມ່ນ. ນີ້ ແລ້ວກໍເງິນກໍບໍ່ຕ້ອງຈ່າຍໝົດ ແລ້ວກໍເຈົ້າໄປເຮັດປຶ້ມສຳມະໂນຄົວຕົວນີ້ຫັ້ນນະ. ເວລາເພິ່ນວ່າ ສົມມຸດວ່າເພິ່ນວ່າ 2-3 ແສນ ເຈົ້າກໍຂໍແດ່ ບອກວ່າຂໍແດ່ ດຽວນີ້ຕົວເອງກໍ ທຸກຍາກ ບໍ່ມີຫຍັງ ກະຂໍນຳເພິ່ນຫັ້ນແຫຼະ. ເຂົາກໍວ່າຈາກນັ້ນ ຂ້ອຍຄັນຂ້ອຍລະວ່າ ຂ້ອຍຂໍມາທຳຫຼາຍ ຂ້ອຍກໍບໍ່ມີ ຂ້ອຍບໍ່ມີຫຍັງ. ກະມີແຕ່ຂ້ອຍວ່າລະໄປເຮັດ ເພິ່ນວ່າ ສົມມຸດວ່າເພິ່ນວ່າ 100,000 ເຈົ້າກໍຂໍວ່າ 50,000 ໄດ້ບໍ່? ຂ້ອຍກໍຄອບຄົວບໍ່ມີຫຍັງ ດຽວນີ້ກໍຍັງຢູ່ໃນປ່າຢູ່ໃນດອຍພຸ້ນ ກະລູກກໍຍັງນ້ອຍ ກໍຂໍເພິ່ນນັ້ນແຫຼະເນີ. ແຕ່ໂຕນີ້ກະໃຊ້ປະຢັດແດ່ ເພາະວ່າມັນບໍ່ມີຫັ້ນນະ ມັນບໍ່ມີຄົນທີ່ວ່າຈະສົ່ງໃຫ້ເຈົ້າຫັ້ນນະເນີ. ກະໂຕນີ້ກະເປັນຜູ້ໃຫຍ່ຄືຂ້ອຍວ່າແຫຼະ ເພິ່ນບໍ່ປະສົງອອກນາມ ເພິ່ນສົ່ງມາ 5,000 ບາດ ຂ້ອຍກະຊື້ເຄື່ອງຂອງ ຕອນນີ້ກະໝົດໄປ 700,000 ແລ້ວ. ໂຕນີ້ກະມາໃຫ້ເຈົ້າ 2 ລ້ານ ຍັງເຫຼືອນຳຂ້ອຍ 300,000 ແລ້ວກະມື້ອີກສອງມື້ ເບິ່ງມື້ອື່ນມື້ຮື ແລ້ວຂ້ອຍຊິມາ ເພາະວ່າຂ້ອຍຊິກັບໄປຫ້ວຍຊາຍຕື່ມຫັ້ນນະ ແລ້ວຂ້ອຍຈະຊື້ຊີ້ນມາໃຫ້ເຈົ້າເນີ. ແລ້ວກໍຮອດມື້ຮືນີ້ມານີ້ບໍ່ຢູ່ນີ້ ບໍ່ໄດ້ກິນຊີ້ນເດ້ ຮູ້. ມາມື້ຮືນີ້ ມື້ນັ້ນເຂົາມານັດລີກໍ ຂ້ອຍກໍມານອນມານັດລີຫັ້ນ ຕັດຫຍ້າ ໄປຊອກຫຍ້າຄໍນີ້ ໂອ້ ສອງມື້ສາມມື້ ໄດ້ແຕ່ 50 ປາຍໄຜ່ 53 ນະ ຈັກແປງຕຸກ. ໂດຍ ຕຸກໄຜ່ນຳເຂົາຢູ່ຫັ້ນ. ໂດຍ ດຽວນີ້ກໍເບິ່ງນ້ອງລິນທອນນີ້ ຖ້າມາ ຖ້າວ່າໄອຍັງບໍ່ດີເທື່ອ ແລ້ວກໍພາໄປໂຮງໝໍຕື່ມເນີ. ເພາະວ່າມື້ກີ້ນີ້ຊວນມາ ລາວວ່າຢາກເຂົ້າໂຮງຮຽນ. ຍັງເຂົ້າໂຮງຮຽນເນາະ ຂາດ ແມ່ນແຫຼະ ກະຂາດ ບໍ່ວ່າຍັງເຂົ້າໂຮງຮຽນຍັງບໍ່ມາເທື່ອນະ ເພາະວ່າມື້ກີ້ເຈີຢູ່ພຸ້ນ. ມັນໄຂ້ຈາກນັ້ນຫັ້ນນະ ຄູກໍບໍ່ໃຫ້ມັນໄປໂຮງຮຽນ. ເພາະວ່າມື້ກີ້ຂ້ອຍເຫັນຢູ່ຫັ້ນ ຂ້ອຍກໍຊື້ຂະໜົມມາໃຫ້ນ້ອງເພິ່ນແດ່ ແລ້ວກໍໂຕນີ້ກໍຕຸນຕອກ ໂຕນີ້ແບ່ງເຄິ່ງປະໃຫ້ເນາະ ອັນເອື້ອຍແດ່ເນີ. ວ່າຈະນັ້ນໄດ້ ເຈົ້ານີ້ໄປມັນເອົາເລີຍແຫຼະ. ນີ້ ຖ້າບໍ່ແບ່ງເຄິ່ງນີ້ ມື້ໜ້ານີ້ ອ້າຍມານີ້ ອາດຈະຊື້ຂະໜົມ ແລ້ວກໍໄປໃຫ້ກັບນ້ອງລິນທອນຢູ່ບ້ານພຸ້ນ ບໍ່ເອົາມາຢູ່ພີ້ແຫຼະ ໃຫ້ນ້ອງລິນທອນຢູ່ພຸ້ນ ແລ້ວກໍແລ້ວ ຢູ່ໂຮງຮຽນພຸ້ນ ບໍ່ເອົາມາໃຫ້ຕຸນຕອກແຫຼະ. ມື້ນັ້ນອີຕອນກໍໃຫ້ນຳແຕ່ຂະໜົມຫັ້ນ ມັນອີຕອນວ່າຈະກິນ ວ່າຢ້ານບໍ່ດີບາດມັນ ເນີ ມັນມີນ້ຳມັນ ຈົ່ງໄວ້ເຄິ່ງໜຶ່ງເນີ. ເພິ່ນວ່າລະແຮ່ ນັ້ນພຸ້ນເອົາໄວ້ຫັ້ນ ຈົກ ຂ້ອຍບາດເຊືອງນີ້ ຈົກ ຂຶ້ນເອົາ ເພິ່ນນອນຍັງບໍ່ທັນລຸກ ປລັດລຸກຕັນດັກ ເບິ່ງເຫັນມັນແຍບໃສ່ເສື້ອ ມັນເຂົ້າໃນໝອນນອນ ເບິ່ງມັນຂະໜົມແລ້ວ. ສ່ວນຂອງກິນຕາມນີ້ກະ ກິນກະບໍ່ຕ້ອງກິນຟຸມເຟືອຍ ກະກິນແດ່ ກະປະຢັດແດ່ເນີ. ຂ້ອຍກໍເລີຍຊິຊອກເອົາໄກ່ມາຟັນມັນ ອີທອນນັ້ນ ຟັນມັນຫຸ ມື້ໜຶ່ງໄຂ້ ມື້ໜຶ່ງເປັນອັນນີ້ ເປັນອັນນັ້ນ ຈະຂັບເສື້ອ ເພາະວ່າຖ້າໝົດໂຕນີ້ກະ ເພາະວ່າດຽວນີ້ຫັ້ນ ຂ້ອຍກະດົນໆກະຈະມາເທື່ອໜຶ່ງຫັ້ນນະ ເພາະວ່າຂ້ອຍກະ ດຽວນີ້ກະຍ້າຍ ຂ້ອຍບໍ່ໄດ້ຢູ່ເມືອງພາແລ້ວ ດຽວນີ້ຂ້ອຍຍ້າຍໄປຢູ່ຫ້ວຍຊາຍພຸ້ນແລ້ວ ດຽວນີ້ຫັ້ນນະ ມາມັນກໍໄກແດ່ຫັ້ນນະ ເພາະວ່າດົນໆ ມີເວລາຂ້ອຍຈຶ່ງຈະໄດ້ມາຫັ້ນນະ ບໍ່ຄືແຕ່ກີ້ ແຕ່ກີ້ຂ້ອຍຢາກມາຕະຫຼອດ ເພາະວ່າຂ້ອຍຢູ່ເມືອງພາມັນຍັງມໍ່ ດຽວນີ້ຂ້ອຍຍ້າຍໄປຢູ່ຫ້ວຍຊາຍພຸ້ນແລ້ວ ກະດົນໆຂ້ອຍຊິມາ. ຮະ? ຍ້າຍຈັກປີແລ້ວຫັ້ນ? ຍ້າຍ ເຮົາມາຍ້າຍຊ່ວງເດືອນແລ້ວເດືອນກ່ອນນີ້ ຍ້າຍໄດ້ 2-3 ເດືອນນີ້ ກະມີຫຍັງກະມີແຕ່ເບິ່ງເງິນທີ່ວ່າຂ້ອຍໃຫ້ຫັ້ນກະປະ ປະຢັດ ໂຕໃດທີ່ວ່າມັນຈຳເປັນແທ້ໆຄ່ອຍເສຍ ໂຕທີ່ວ່າມັນບໍ່ຈຳເປັນກະບໍ່ຕ້ອງໄປເສຍ. ເພາະວ່າຖ້າເຈົ້າເສຍໂຕນີ້ກໍຄືເຈົ້າຊອກມັນຍາກແມ່ນບໍ່? ກວ່າເຈົ້າຈະໄດ້ 50,000 ນີ້ ກໍແມ່ນຊິຊື້ແນວກິນ ຊື້ໝາກເຜັດ ຊື້ແປ້ງນົວ ກະເຮັດໄປອັນນີ້ແດ່ ຊື້ຢາກິນນີ້ແດ່. ໂດຍ ນັ້ນກໍຊື້ຢາຫັ້ນ ວາງແລ້ວຫັ້ນ. ໂດຍ ອັນກະອີ ອັນນີ້ກໍໄຂ້. ໂດຍ ໝົດ 100,000 ຢານ້ອຍໆໄດ້ກໍເປັນແສນແລ້ວ. ດຽວນີ້ແມ່ນຫຍັງມັນກໍແພງແລ້ວ ດຽວນີ້ຫັ້ນນະ ກໍຄືຂ້ອຍວ່າຫັ້ນແຫຼະ ຄ່ອຍໃຊ້ຄ່ອຍປະຢັດ ຊື້ແຕ່ວ່າອັນມັນຈຳເປັນ ກໍຄືເປັນຢາ ກໍຄືເຮົາໄປໂຮງໝໍແບບນີ້ຫັ້ນນະ ໂຕນີ້ເຮົາກໍປະຢັດບໍ່ໄດ້ ເພາະວ່າເປັນເລື່ອງສຸຂະພາບນີ້. ແຕ່ວ່າເລື່ອງອື່ນກໍໃຊ້ປະຢັດ ເພາະວ່າຖ້າເຈົ້າໃຊ້ໝົດ ແຕ່ວ່າເຈົ້າໄປຊອກເງິນນີ້ ກວ່າທີ່ວ່າເຈົ້າຈະໄດ້ 50,000 ນີ້ ບໍ່ແມ່ນຂອງງ່າຍແມ່ນນະ ໄປໝົດມື້ໝົດວັນພຸ້ນແມ່ນນະ ໄປເຂົ້າພູເຂົ້າປ່າພຸ້ນ ແລ້ວກະ ມີແນວຂາຍຄືປີແລ້ວ ກໍຍັງແຂນອ່ອນ ດຽວນີ້ລະວ່າຂາຍຕາວ ຄືຜັກເຫັດຢູ່ຫັ້ນ ໄປອັນນີ້ໄປອັນນັ້ນ ຜູ້ນີ້ລັກເກັບ ຜູ້ນັ້ນລັກເກັບ ແໜ ຍັງບໍ່ໄດ້ຂາຍຈັກແມັດຊ້ຳ. ກໍແບບນີ້ຫັ້ນແຫຼະ ແຕ່ວ່າສວນເຈົ້າຢູ່ຫັ້ນນີ້ງາມເດ້ເນາະ. ງາມໂອ້ ລະມັນໂຕບໍ່ໄດ້ຂາຍ ເຂົາລັກ ເຂົາລັກ ຕອນບໍ່ຢູ່ແລ້ວເຂົາມາລັກເກັບ. ຍາມເຮົາບໍ່ຢູ່ ເຂົາກໍລັກເກັບຕ້ອນຄຳຈານີ້ນະ ເຂົາໄປເຂົາຍິນມາເຮົາ ມັນຕົວເຂົາໄປລັກ. ໂອ້ ໝາກມື້ນັ້ນເຫັນໝາກມັນກໍຫຼາຍນະ ເບິ່ງບໍ່ເຫັນ ໃຜຮູ້ ເຂົາຕ້ອງທັນຕ້ອງມາ ເພາະວ່າເຂົາບໍ່ຢ້ານເຈົ້າ ເພາະວ່າເຈົ້າ ເຂົາກໍຮູ້ວ່າເຈົ້າຢູ່ນຳລູກນ້ອຍສອງຄົນຫັ້ນນະ ແລ້ວກໍເປັນຜູ້ຍິງຫັ້ນນະ ໄປເບິ່ງກໍຂີ້ຢ້ານ ເຈົ້າຈະໄປເບິ່ງກໍຢ້ານຫັ້ນນະ ເຂົາກໍໄດ້ໃຈ ໂອ້ ບັດນີ້ ເຂົາຢາກກິນເຂົາກໍມາເກັບ ເຂົາຜ່ານມາເຂົາເຫັນເຂົາກໍເກັບ. ຢູ່ບ້ານເພິ່ນກໍວ່າ ໝາເຮົາບໍ່ຕ້ອງອອກ ຢ້ານໂຈນຂະໂມຍມາຂ້າ ວາງແລ້ວຫັ້ນ ເຂົາອັນນັ້ນລະວ່າ ສອງຄົນຜູ້ຊາຍ ມານອນຫັ້ນຈັກໃຫ້ຄືນຫຸ ໄປຫັ້ນມາ ລົງມາຫາຂ້ອຍຢູ່ ຂໍຊື້ເຂົ້າ ຄືຕົວະເຂົາລະວ່າ ເຮົາບໍ່ມີເຂົ້າກິນພຸ້ນ ກິນນຳເຂົາຕຸກເໜືອພຸ້ນ ເມືອພຸ້ນສຳຜັດລາວສູງ ອັນນັ້ນກໍນອນຕຸກເຜົາພຸ້ນ ແຂນກໍບໍ່ໃຫ້ເຂົາກິນເນາະ. ໂດຍ ກະເບິ່ງ ກະຢູ່ລະມັດລະວັງຕອນຄ່ຳຕອນຄືນ ເຫັນມາ ເຮົາກະຢູ່ໃນເຮືອນ ແລ້ວກະອັດ ນອນຊິໄດ້ນີ້ ນອນນ້ອຍນີ້ນີ້ວ່າຊັ້ນ. ໂດຍ ບັກອັນນັ້ນຫັ້ນ ກະອັດປະຕູໃຫ້ມັນແຈບຫັ້ນນະ ກະເບິ່ງລະມັດລະວັງ ເພາະວ່າດຽວນີ້ອັນຄົນຂີ້ຢາມັນຫຼາຍຫັ້ນນະ ເຈົ້າກັບລູກມາຢູ່ນີ້ນີ້ ຕໍ່ໜ້ານີ້ໃຫ້ເຈົ້ານີ້ຂ້ຽວແລ່ນບັດອັນປຶ້ມສຳນຶກຄົວນີ້ ແລ້ວກະກ່ອນທີ່ວ່າລູກເຈົ້າຈະໃຫຍ່ນະ ໃຫ້ໄປຢູ່ໃນບ້ານ ຖ້າລູກເຈົ້າໃຫຍ່ນີ້ ເຈົ້າຢູ່ນີ້ນີ້ບໍ່ປອດໄພນຳລູກເຈົ້າຫັ້ນນະ ລູກເຈົ້າເປັນສາວ ຜູ້ໜຶ່ງເປັນໂຈນ ເປັນນັ້ນມາ ອຸ້ມລູກເຈົ້າໄປຊະ ນີ້ ພະຍາຍາມແລ່ນໃຫ້ມັນໄດ້ ແລ້ວກະຍ້າຍໄປຢູ່ໃນບ້ານພຸ້ນ ຢ່າງນ້ອຍໆ ເຮົາ ຢ້ານໂຕນັ້ນນະເນາະ ຢ້ານຈີນ ຢ້ານເຂົ້າມາເຂົ້າ ແລ້ວກໍກັບຈັບຄົນນັ້ນນະເນາະ ເຮົາ ຢ່າງນ້ອຍໆ ເຮົາໄປຢູ່ບ້ານ ເຮົາເປັນຜູ້ຍິງ ແຕ່ວ່າມັນຍັງມີໄທບ້ານໄທຊ່ອງເພິ່ນຫັ້ນນະ ຍັງເບິ່ງນຳເຮົາຫັ້ນນະ ແຕ່ວ່າເຮົາຢູ່ນີ້ຮອດຕອນຄ່ຳຕອນຄືນນີ້ ເຂົ້າມານີ້ ຈະຮ້ອງສ່ຳໃດກໍບໍ່ມີໃຜໄດ້ຍິນເດ້ ມັນຢູ່ ອັນນັ້ນ ໂອ້ ຄົນໄປທາງລົດນີ້ ມັນຢູ່ປ່າຢູ່ດອຍແບບນີ້ຫັ້ນນະ ໝູປ່າຄົບຍາມນັ້ນ ຮ້ອງປານໃດກໍເຂົ້າໄປທາງກໍບໍ່ມີຄົນຍິນ ໝູມາແຮງຄົບ. ໂດຍ ໂດຍ ໂອເຄ ຊັ້ນນະ ຊັ້ນຂ້ອຍຈະໄດ້ໄປເມືອງພາກ່ອນເດີ. ມື້ໜ້າລະກະມາ ຈະມາຢາມ ອີກສອງມື້ລະຄ່ອຍມາ ລະກະຂ້ອຍຈະຊື້ຊີ້ນມາໃຫ້. ຂອບໃຈຫຼາຍໆ ນະ ຂອບໃຈຫຼາຍໆ ໂດຍ ໃຫ້ຕະຫຼອດປອດໄພ. ຢ່າລືມເດີ ບໍ່ຕ້ອງກິນຫຼາຍເດ້ ຂະໜົມກິນຫຼາຍນີ້ຕຸ່ມອອກຕື່ມແຫຼະ. ເພິ່ນວ່າລະແຫ່ ເຫັນແຕ່ແຂ້ວສອງເຫຼັ້ມບັກໃຫຍ່. ແມ່ ລູກໃຜລູກແມ່ ໄປນີ້ລູກແມ່ ບໍ່ວ່າຮ້ອງເພງ ຄັນວ່າບໍ່ຮ້ອງ ຮ້ອງເພງນີ້ຈະໄດ້ຂະໜົມຕື່ມ ມື້ໜ້ານີ້ຊື້ມານີ້ ບໍ່ຮ້ອງເພງນີ້ບໍ່ໃຫ້ແຫຼະ ມື້ໜ້ານີ້. ນັ່ງຫັ້ນມັນບໍ່ຄຽດໃຫ້ຂ້ອຍ ມັນເຫັນເຈົ້າມັນລຽນໄປສະບາຍດີແລ້ວແຫຼະ ຄຽດ ຄຽດ ມື້ກີ້ລູກຄຽດນະ ຄຽດຫຍັງເດ້ ລູກຄຽດຫຍັງເດ້ມື້ກີ້? ຄຽດໃຫ້ເຮົາ ຫຼືວ່ານັ່ງໜ້າຢູ່ຫັ້ນ ບໍ່ຕື່ນມາ. ໂດຍ ໂອເຄເດີ ອີ່ພໍ່ເດີ ຊັ້ນຂ້ອຍຈະກັບກ່ອນເດີ. ໂດຍ ໂດຍ ສະບາຍດີລູກ. ໂດຍ ສະບາຍດີ. ໂດຍ ໃຫ້ລຸງຕະຫຼອດປອດໄພເດ້ ວ່າຊັ້ນ ວ່າແມ່. ເອົາ ວ່າຈັ່ງໃດ? ຂອບໃຈຫຼາຍໆ. ໂອເຄ ມີແຕ່ເອົາຕຳນີ້ມ້ຽນໄວ້ເດີ. ພີ່ນ້ອງເນາະ ແດດກໍ ໂອ້ໂທ້ ສຸດຄວາມຮ້ອນ ປາໂທ້ ຕຳນີ້ໜຶ້ງເຂົ້າຈູດແຖວນີ້ນີ້ ບໍ່ຢ້ານຫວາເອີຍພອນ? ນີ້ ແຖວນີ້ເພິ່ນທາງເປັນສວນໝົດພີ່ນ້ອງເອີຍເນາະ ເພິ່ນຈະເຮັດສວນເຮັດໄຮ່ໝົດເນາະ. ດຽວເພິ່ນກະຊິຈູດ ກະຖືວ່າສຳເລັດເສັດສິ້ນພີ່ນ້ອງເອີຍເນາະ. ກະຄືຄູດອຍໄດ້ວ່າໃນເບື້ອງຕົ້ນຫັ້ນແຫຼະ ຢູ່ໃນຕົ້ນຄລິບຫັ້ນແຫຼະເນາະ ກະມື້ນີ້ຫັ້ນມີຜູ້ໃຫຍ່ໃຈບຸນເພິ່ນຝາກເງິນມານຳຄູດອຍ ກະຄືເພື່ອທີ່ວ່າຈະຊ່ວຍພາລະ ກະຄືໃຫ້ເອື້ອຍພອນເພິ່ນໃນການໃຊ້ຈ່າຍພາຍໃນຄອບຄົວ ກະຄືເອົາລູກນ້ອງລິນທອນ ນ້ອງຕຸນຕອກຫັ້ນແຫຼະ ໄປໂຮງໝໍ ຫຼືວ່າຊື້ຂອງຄົບຂອງກິນໃຫ້ນ້ອງລິນທອນ ນ້ອງຕຸນຕອກຫັ້ນແຫຼະເນາະ. ກະເພິ່ນຝາກມາກະໄດ້ອາທິດໜຶ່ງແລ້ວພີ່ນ້ອງເນາະ ແຕ່ວ່າຄູດອຍບໍ່ທັນມາ ເພາະວ່າຄູດອຍຢູ່ພຸ້ນກະຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະເນາະ ກະເຮັດເຮືອນຫັ້ນນະ ຍັງບໍ່ທັນແລ້ວເທື່ອຫັ້ນນະພີ່ນ້ອງເອີຍເນາະ. ກະມື້ນີ້ກະມີໂອກາດກະເລີຍມາ ແລ້ວກະຊື້ຂອງຄົບຂອງກິນເນາະ ກະເປັນຄືເຂົ້າປາອາຫານແຫ້ງຫັ້ນແຫຼະ ມາໃຫ້ ແຕ່ວ່າຊື້ໜ້ອຍ ເພາະວ່າຊື້ຫຼາຍກະຕາງບໍ່ໄດ້ຫຼາຍພີ່ນ້ອງ ເພາະວ່າເປັນມໍເຕີໄຊເນາະ. ແລ້ວກະເອົາເງິນທີ່ເຫຼືອໃຫ້ກັບເອື້ອຍພອນ ເນາະ ກໍຄື 2 ລ້ານກີບພີ່ນ້ອງເນາະ. ເພາະວ່າຜູ້ໃຫຍ່ໃຈບຸນເພິ່ນຝາກມາຢູ່ 5,000 ບາດ ເຮົາປ່ຽນເປັນເງິນກີບມັນໄດ້ຢູ່ 3 ລ້ານກັບ 60 ພັນພີ່ນ້ອງເນາະ. ແລ້ວກະຄູດອຍກະຊື້ເຂົ້າຂອງໝົດຢູ່ 7 ແສນ ຍັງເຫຼືອຢູ່ 2 ລ້ານກັບ 360 ພັນກີບເນາະ. ແລ້ວກະຄູດອຍກະເອົາເງິນສົດໃຫ້ກັບເອື້ອຍພອນເພິ່ນ ກະຄື 2 ລ້ານກີບ ແລ້ວກະຄູດອຍກະປະນຳຄູດອຍກະຄື 3 ແສນກັບ 60 ພັນກີບ ເພື່ອທີ່ວ່າຈະຊື້ຊີ້ນເນາະ. ເພາະວ່າມື້ຮື ອີກສອງມື້ເນາະ ຄູດອຍຈະໄດ້ກັບໄປທາງຫ້ວຍຊາຍພີ່ນ້ອງເນາະ. ແລ້ວກະຄູດອຍຈະຊື້ຊີ້ນຢູ່ເມືອງພາມາໃຫ້ກັບເອື້ອຍພອນເພິ່ນ ເພາະວ່າເອື້ອຍພອນເພິ່ນ ແລ້ວກະນ້ອງຕຸນຕອກບອກວ່າຢາກກິນຊີ້ນພີ່ນ້ອງເນາະ. ແລ້ວກະຢູ່ແຖວນີ້ມັນບໍ່ມີຫັ້ນນະ ຕ້ອງໄດ້ໄປຊື້ຢູ່ເມືອງພາ. ແລ້ວກະຄູດອຍກະເລີຍເອົາເງິນທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາຫັ້ນແຫຼະເນາະ ຈຳນວນໜຶ່ງກະຄື 3 ແສນກັບ 60 ພັນກີບ ເພື່ອທີ່ວ່າຈະຊື້ຊີ້ນຄວາຍມາໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ກະສຸດທ້າຍນີ້ກະຕ້ອງຂໍຂອບອົກຂອບໃຈເນາະ ກະຄືຜູ້ໃຫຍ່ໃຈບຸນເນາະ ທີ່ວ່າເພິ່ນຝາກເງິນມາໃຫ້ນ້ອງຕູນຕອກ ນ້ອງລິນທອນເນາະ ກະຄື 5,000 ບາດພີ່ນ້ອງເອີຍເນາະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ແລ້ວກະສິ່ງທີ່ວ່າເພິ່ນໃຫ້ກັບນ້ອງລິນທອນ ນ້ອງຕູນຕອກໃນມື້ນີ້ ກະຂໍໃຫ້ໄຫຼຄືນສູ່ເພິ່ນໃນມື້ໜ້າເປັນຮ້ອຍເທົ່າ ເປັນພັນເທົ່າເນາະ. ສາທຸພີ່ນ້ອງເອີຍເນາະ. ກະໂອເຄພີ່ນ້ອງເອີຍເນາະ ຫາກວ່າທ່ານໃດເຂົ້າມາແລ້ວກະຢ່າລືມເຂົ້າມາກົດໄລກົດແຊ ແລ້ວກະເບິ່ງໂຄສະນາ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຈະຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະເປັນຄລິບໃດຢູ່ໃສ ແລ້ວກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບມື້ນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.